ເຄ ພີ່ນ້ອງ ກັບສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ. ມື້ນີ້ມາແວ່ຫຼິ້ນນຳນ້ອງໆ ທາງບ້ານຫ້ວຍຍືງ ມາກັບບ່າວໃຈ Channel ພີ່ນ້ອງ. ສະບາຍດີ. ຈ້າ ສະບາຍດີ. ພໍດີມາແວ່ຫຼິ້ນນຳນ້ອງ ພໍດີຫາກະພໍ້ວ່າຊັ້ນຊະເນາະ ມາເລາະຫຼິ້ນກໍວ່າແມ່ນ ພີ່ນ້ອງເອີຍ ທາງບ້ານຫ້ວຍຍືງນີ້ແຫຼະເນາະ. ມາເຈີນ້ອງສາວນາງ. ໂດຍ ສະບາຍດີ. ພໍດີຮູ້ຊື່ເພິ່ນ ເພິ່ນກໍເຄີຍມີຄົນມາຖ່າຍຢູ່ເນາະນ້ອງ ແມ່ນບໍ່? ແມ່ນ. ແຕ່ວ່າຈັກໃຜລະ ພີ່ນ້ອງບໍ່ຮູ້ຄືກັນ. ນ້ອງເພິ່ນຫາກໍມາແຕ່ວຽງຈັນ ມາຕອນຊ່ວງປີໃໝ່ຫັ້ນບໍ່? ຄືນ້ອງນາງເພິ່ນ ພີ່ນ້ອງ. ດຽວອ້າຍຊິຖາມເດີ ຖາມກໍຊິບໍ່ຫຼາຍປານໃດດອກ ຂໍຖາມໜ້ອຍໜຶ່ງ. ໄດ້. ກໍແຕ່ກີ້ກໍເຂົ້າໂຮງຮຽນຢູ່ໃນບ້ານນີ້ແມ່ນບໍ່? ແມ່ນ. ຮຽນຫ້ອງໃດນະແຕ່ກີ້ນະ? ເຮົາຮຽນຢູ່ຫ້ອງ ປ.5 ແລ້ວເຮົາກໍອອກມາເຮັດວຽກ. ຫ້ອງ ປ.5 ຈົບຢູ່ໃນບ້ານນີ້ບໍ່ເນາະ? ເຄີຍໄປຮຽນຢູ່ໃນເມືອງບໍ່ ເຄີຍບໍ່? ແມ່ນຈົບຢູ່ບ້ານນີ້ເລີຍ. ແມ່ນ. ນ້ອງກໍຮຽນຈົບ ປ.5 ຄັ້ງແນ່ເລີຍເນາະ. ໂຮງຮຽນນີ້ມີຕັ້ງແຕ່ ປ.1 ຮອດ ປ.5 ແມ່ນບໍ່? ແມ່ນ. ຄັນຊິເຂົ້າຫ້ອງ ມ.1 ແລ້ວກໍຕ້ອງໄປຮຽນຢູ່ ມຊ ເຊໂປນ. ອໍ ໄດ້ໃບປະກາດ ປ.5 ວ່າຊັ້ນຊະ. ໄປເຮັດວຽກຢູ່ວຽງຕັ້ງແຕ່ຈັກປີ? ຕັ້ງແຕ່ອາຍຸຈັກປີ ຈື່ບໍ່? ຕອນນັ້ນກໍ 14. 14. ຕອນນີ້ຈັກປີແລ້ວ? 17. 17 ແລ້ວ. ໃກ້ຊິຮອດ 18 ແລ້ວພີ່ນ້ອງເອີຍ. ຊາວບ້ານມາເຍິງ ແຕ່ສ່ວນຫຼາຍແຖວເຂດບ້ານຊົນນະບົດ ຫຼືວ່າແຖວບ້ານນ້ອງນີ້ ປະມານ 14 15 ນີ້ເອົາຜົວແລ້ວເນາະ ສ່ວນຫຼາຍເນາະ. ແມ່ນບໍ່? ແຕ່ວ່ານ້ອງຍັງບໍ່ທັນເອົາເນາະ. ຢາກໄດ້ແລ້ວບໍ່? ນ້ອງກໍຢາກໄດ້ບໍ່? ຢາກໄດ້ແລ້ວເນາະ. ໄປຢູ່ອັນວຽງຈັນກໍມີຄົນລົມບໍ່ນ້ອງ? ມີບໍ່? ບໍ່ມີ. ບໍ່ມີຄືກັນເນາະ. ແມ່ນ. ກໍເຄີຍມີບໍ່ ຄົນເຂົ້າມາລົມເຂົ້າມາຫາກໍມີບໍ່? ເຄີຍມີບໍ່? ບໍ່ເຄີຍມີ. ບໍ່ມີ. ແມ່ນບໍ່? ບໍ່ມີ. ບໍ່ມີແທ້. ເນາະ ຖາມອັນຫຍອກຊື່ໃດ. ໄດ້ຕະຫຼອດເລີຍ. ໄປຫາເງິນວ່າຊັ້ນຊະເນາະ. ແມ່ນ. ຫາເງິນມາລ້ຽງຄອບຄົວບໍ່ ຫຼືວ່າໃດໆ? ເພາະວ່າລ້ຽງຄອບຄົວກໍແມ່ນ. ລ້ຽງພໍ່ລ້ຽງແມ່ ລ້ຽງນ້ອງ ລ້ຽງ ມີນ້ອງ ເຈົ້າເປັນລູກກົກບໍ່? ເຮົາມີເອື້ອຍສອງຄົນ ເອື້ອຍເຮົາເອົາຜົວໝົດແລ້ວ. ອໍ ເຈົ້າເປັນລູກກາງ. ແມ່ນ ເຮົາເປັນຜູ້ທີສາມ ນ້ອງເຮົາອີກສາມຄົນ. ອໍ ຍັງມີນ້ອງອີກສາມຄົນ. ແມ່ນ. ປາໂຕ ຈັກຄົນເນຍພໍ່ແມ່ເຈົ້ານີ້? ຫົກຄົນເນາະ. ແມ່ນ ຫົກຄົນ. ຫົກຄົນພຸ້ນເນາະ. ແບບເອື້ອຍເອົາຜົວໝົດແລ້ວ. ເອົາຜົວຄົນຢູ່ບ້ານນີ້ບໍ່? ບ້ານດຽວກັນບໍ່ ຫຼືບ້ານໃດ? ບໍ່ ບ້ານອື່ນ. ບ້ານອື່ນ. ແບບໄປຢູ່ນຳຜົວ. ຜູ້ໜຶ່ງ ຜູ້ທີໜຶ່ງນະຢູ່ນີ້ ຢູ່ບ້ານນີ້. ຜູ້ທີສອງລະເອົາຜົວຢູ່ເມືອງນອງ. ເອີ ຄົນລາວໄດ໋ເມືອງນອງ ຫຼືວ່າຄົນອັນຊົນເຜົ່າຄືກັນ? ຄົນຄືກັນຫັ້ນແຫຼະ. ແບບຄົນຊົນເຜົ່າຄືກັນເນາະ ວ່າຊັ້ນຊະ. ນີ້ແຫຼະພີ່ນ້ອງ ທາງເຂດໝູ່ບ້ານຊົນນະບົດພີ່ນ້ອງ ຜູ້ແສບຜູ້ສາວແຖວບ້ານຊົນນະບົດ ສ່ວນໃຫຍ່ກໍບາງທີກໍເຂົ້າໄປຫາທຳງານຢູ່ແຖວ ຄົນແຖວໃນເມືອງ ເພື່ອຫາເງິນ ຫາເງິນໄດ້ກໍຊື້ເຂົ້າບາງທີກໍເນາະ. ເຮັດເຮືອນ ເຫຼືອຈາກຊື້ເຂົ້າຊື້ນ້ຳກໍເນາະ. ໂດຍ. ແມ່ນບໍ່? ໂດຍ. ສົ່ງເງິນມາໃຫ້ພໍ່ ພໍ່ກໍຊື້ໄມ້ຊື້ຫຍັງໄວ້ ບາງທີກໍເຮັດເຮືອນ. ພີ່ນ້ອງນີ້ກໍອາຍຸ 10 ປາຍປີແລ້ວ 17 ປີແລ້ວ. ໃກ້ແລ້ວນີ້ ກໍມີຜູ້ບ່າວມາມັກ ໄດ້ເອົາຜົວແລ້ວນີ້ ເຂົາເບິ່ງນີ້. ບໍ່ມີດອກ. ຕອນນີ້ຍັງບໍ່ມີ ຕອນນີ້ເນາະ. ກໍຊີວິດກໍມີແຕ່ດົນແຫຼະຕົວະ. ມາຕອນຊ່ວງປີໃໝ່ຍັງບໍ່ທັນໄດ້ກັບໄປຫາທຳງານຢູ່ທາງວຽງຈັນວ່າຊັ້ນຊະ. ແຖວບ້ານເຮົານີ້ມັນບໍ່ມີບ່ອນເຮັດວຽກວ່າຊັ້ນຊະເນາະ. ມີ. ມີບໍ່? ຢູ່ເຊໂປນນີ້. ມີບໍ່? ມີ ແຕ່ບໍ່ຢາກເຮັດ. ມັນໄດ້ເງິນໜ້ອຍແມ່ນບໍ່ ຫຼືໃດ? ມັນກະບໍ່ໄດ້ໜ້ອຍ ກະແລ້ວແຕ່ບາງວຽກ ບາງວຽກມັນກະຫຼາຍ ບາງວຽກມັນກະໜ້ອຍ. ຄັນຢູ່ເຊໂປນນີ້ເຮັດງານຫຍັງ? ເຮັດວຽກຫຍັງ? ຂາຍເຄື່ອງ. ຂາຍເຄື່ອງຢູ່ຕະຫຼາດບໍ່? ແມ່ນ. ແລ້ວກະຮ້ານອາຫານກະມີຫຼາຍ ແຕ່ເຮົາບໍ່ໄປເຮັດ ກໍຊິໄປເຮັດຢູ່ວຽງ. ເປັນຫຍັງຈຶ່ງບໍ່ຢາກເຮັດຢູ່ແຖວບ້ານຕົວເອງ? ກໍບ້ານຕົວເອງເຮົາກໍເຫັນຫຼາຍແລ້ວເດ້ ເຮົາກໍຢາກໄປຫາ ແບບວ່າໄປຫາບ່ອນໃໝ່ຊະ. ແບບສົມມຸດວ່າເຮັດວຽກຢູ່ໃນບ້ານຕົວເອງ ຢູ່ແບບແຖວເມືອງຕົວເອງນີ້ແຫຼະ ມັນໄດ້ເງິນໜ້ອຍບໍ່ ຫຼືວ່າຢູ່ໃນເມືອງເງິນຫຼາຍກວ່າ? ກໍ ວ່ານ້ອຍກໍແມ່ນ ແຕ່ກໍບາງເຮືອນກໍມີຫຼາຍ. ແບບບາງບ່ອນກໍມີ ແມ່ນໆ ເງິນເດືອນຫຼາຍຄືກັນເນາະ. ເຄີຍບໍ່ ເຄີຍແບບໄປສະໝັກວຽກແຖວໃນເມືອງກໍເຄີຍກັນບໍ່? ບໍ່ເຄີຍເນາະ. ແມ່ນ ແຕ່ວ່າ ມີແຕ່ໄປເຮັດຢູ່ສະຫວັນ ແລ້ວກໍວຽງເລີຍເຮົາໄປ. ຕອນໄປເຮັດຢູ່ສະຫວັນນັ້ນຈັກເດືອນນະ? 2 ປີ. 2 ປີພຸ້ນ. ເດືອນເທົ່າໃດນະ? ເຮັດງານຫຍັງ? ແມ່ບ້ານບໍ່? ງານຫຍັງ? ຂາຍເຄື່ອງ? ຕອນນັ້ນເຮົາຂາຍກອງບຸນ. ຂາຍກອງບຸນເດືອນເທົ່າໃດ? ເດືອນໜຶ່ງກໍລ້ານປາຍຕອນນັ້ນ. ຕອນຊ່ວງແຕ່ດົນແລ້ວເຮີ້ຍ. ສ່ຳລ້ານປາຍຕອນນັ້ນ ທຽບໃສ່ດຽວນີ້ກໍປະມານ 2-3 ລ້ານເນາະ. ແຕ່ເດ 3-4 ປີທີ່ແລ້ວພຸ້ນເລີຍ. ຕອນນັ້ນເຈົ້າອອກມາແຕ່ວຽກ ຕັ້ງແຕ່ມາໃໝ່ໆນີ້ ເດືອນເທົ່າໃດເດີ ຢູ່ໃນບ່ອນເຈົ້າເຮັດວຽກ? ກໍຕອນເຮົາໄປເຮັດແຕ່ແລກໆນະ ກະເດືອນໜຶ່ງກະລ້ານໜຶ່ງ 900,000 ປະມານນັ້ນແຫຼະ. ກິນຢູ່ນຳເຂົາບໍ່? ແມ່ນ. ມັນກໍບໍ່ໄດ້ຫຼາຍເນາະ. ຄືວ່າໜ້ອຍ. ໜ້ອຍໄດ໋ ໜ້ອຍແຮງໄດ໋. ອັນນັ້ນນີ້ເຂົາຈະໃຫ້ກວ່າ ເຂົາເຫັນແບບ ມັນກໍມີຫຼາຍກໍລະນີຄືກັນ. ເງິນເດືອນລ້ານປາຍນີ້ບໍ່ພໍກິນອີ່ຫຼີໄດ໋. ຄັນຊິທຽບໃສ່ກໍ ໂອ້ຍ ໜ້ອຍອີ່ຫຼີທີ່ສຸດເລີຍ. ຕົກຢູ່ປະມານພັນໜຶ່ງ ພັນປາຍ. ແຕ່ກ່ອນເຄື່ອງຂອງກໍຍັງບໍ່ແພງເນາະ. ດຽວນີ້ມັນກໍແພງຂຶ້ນແລ້ວເດ ມັນກໍ ດຽວນີ້ເຂົາກໍປັບຂຶ້ນບໍ່ ເງິນເດືອນປະມານເທົ່າໃດ? ແມ່ນ ກໍປັບ. ເດືອນລ່າສຸດກ່ອນຈະມານີ້ຈັກລ້ານ? ກໍ 2 ລ້ານ. 2 ລ້ານ ແລ້ວກໍເຮົາເຮັດມານີ້ກໍ 3 ລ້ານ. 3 ລ້ານແລ້ວເນາະ. ແມ່ນ ກໍປັບຂຶ້ນໃຫ້ເລີຍເດ້ 3 ລ້ານນະ. 3 ລ້ານກໍຍັງທຽບໃສ່ຢູ່ວ່າຍັງໜ້ອຍຢູ່ ແຕ່ວ່າກໍພໍຢູ່ພໍກິນ ຄັນວ່າກິນຢູ່ນຳເຂົາເດ້. ແມ່ນ. ຄັນວ່າ 3 ລ້ານເຈົ້າໄປເຊົ່າຫ້ອງຢູ່ ກິນຢູ່ຕົວເອງນີ້ບໍ່ໄດ້ເດ້ ຢູ່ບໍ່ໄດ້. ບໍ່ໄດ້ແທ້. ແມ່ນນະ ບໍ່ໄດ້. ແຕ່ວ່າ 3 ລ້ານນີ້ກໍຄັນປະຢັດກໍໄດ້ຢູ່ ເຫຼືອຢູ່ປະມານເດືອນລະລ້ານປາຍໄປ ຄັນປະຢັດໄດ້. ຜູ້ຍິງອະມັນຕ້ອງມີ ໄດ້ ມັນຕ້ອງ ຄັນຄົນປະຢັດເນາະ. ແມ່ນ ຄັນປະຢັດໄດ້. ຄັນວ່າລາວນີ້ແບບໄປຫຼິ້ນໄປກິນໄປເລາະໄປນັ້ນນີ້ກໍບໍ່ເຫຼືອ. ນ້ອງກໍໄດ້ໄປຫຼິ້ນຢູ່ບໍ່? ເບິ່ງອະ ຄືຊິໄປຢູ່ ບາງເທື່ອ. ເຮືອນ ເປັນບຸນນະ ຖ້າສົມມຸດວ່າມີເທດສະການກໍໄປ. ຖ້າບໍ່ມີເທດສະການກໍບໍ່ໄດ້ໄປເນາະ. ບໍ່ໄດ້ໄປ. ດຽວມັນກໍເປັນທຳມະດາຂອງຄົນເຮົາແຫຼະ ໃນຊີວິດຂອງຄົນຫາເງິນມາກໍຢາກລະບາຍແດ່ບາງທີເນາະ. ແມ່ນ ບາງທີກໍສົ່ງຄອບຄົວແດ່ແມ່ນບໍ່? ແມ່ນ. ເຮົາກໍລະບາຍຫຼາຍຈົນບໍ່ມີເງິນ. ສາວນາງ ຍັງດົນບໍ່ ຄິດວ່າຊິໄດ້ກັບໄປທຳງານຫາເງິນອີກ? ເຮົາຍັງຫາວຽກຢູ່. ຍັງຫາວຽກຢູ່ເນາະ. ຄັນມີວຽກກໍຈຶ່ງໄປແມ່ນບໍ່? ຖ້າມີວຽກເຮົາກໍໄປໂລດແຫຼະ. ແມ່ນໃຜຫາໃຫ້ຢູ່ວຽງ? ກໍມີໝູ່. ມີໝູ່ອີກເນາະ. ແຕ່ຕອນນີ້ຍັງບໍ່ທັນໄປ ຖ້າໄປມື້ໃດກໍບອກໝູ່ຫາໃຫ້ ແຕ່ໄປເລີຍ. ແບບຫາວຽກໄດ້ກ່ອນຈຶ່ງໄປບໍ່ ຫຼືໃດໆ ຫຼືວ່າໄປກ່ອນຈຶ່ງຫາ? ຫາວຽກກ່ອນຈຶ່ງໄປ. ສາວນາງ ທາງບ້ານພໍ່ແມ່ເຮັດໄຮ່ເຮັດນາບໍ່? ເຮົາບໍ່ມີນາ ເຮົາເຮັດແຕ່ໄຮ່. ເຮັດແຕ່ໄຮ່ເນາະ. ປູກມັນແມ່ນ. ປູກມັນ. ຈັກຄົນຢູ່ກັບພໍ່ແມ່ຊະ ປັດຈຸບັນນີ້ ແບບຍັງບໍ່ທັນເອົາລູກເອົາຜົວເອົາເມຍ ຍັງບໍ່ໄດ້ໄປທາງໃດ ຍັງຢູ່ນຳພໍ່ແມ່ນະ? ອ້າຍນ້ອງເຈົ້າຈັກຄົນໃນເຮືອນເຈົ້າ? ເຮົານະ ສີ່ ສີ່ຄົນທັງເຈົ້າ. ນ້ອງກໍໃຫຍ່ແລ້ວ ຖືວ່າເນາະ ປະມານຈັກປີໄດ້? ນ້ອງເຮົາຜູ້ໜຶ່ງກໍ 15 ຕິ. ຜູ້ຍິງບໍ່ ຫຼືຜູ້ຊາຍ? ຜູ້ຍິງ ມີແຕ່ຜູ້ຍິງໝົດເລີຍ. ປ້າດ ໝານລູກເຂີຍຂະໜາດ. ສ່ຳຊິເອົາເງິນຄ່າດອງພໍ່ເຈົ້າ. ມີແຕ່ຜູ້ຍິງເນາະ ລາວກໍລ້ຽງລູກເກັ່ງ ລູກຫຼາຍຄົນ. ຄືວ່າແຫຼະ ໃຫຍ່ມາຄືລາວນີ້ກໍໄປຫາເງິນມາສົ່ງພໍ່ແມ່ ສົ່ງນ້ອງສົ່ງນຸ່ງ ຊື້ເຂົ້າຊື້ນ້ຳວ່າຊັ້ນຊະ ແມ່ນບໍ່? ແມ່ນ. ຊື້ຄືກັນບໍ່ເຂົ້າ? ຊື້ ບາງທີເຮົາກໍຝາກມາເງິນ. ໄດ້ສ່ຳໃດເຫຼືອສ່ຳໃດກໍສົ່ງສ່ຳນັ້ນແຫຼະເນາະ. ແມ່ນ. ບໍ່ເຫຼືອກໍໄວ້ກິນ. ເຮົາກໍຫາເງິນກໍເພື່ອກຸ້ມຕົວເອງນີ້ແຫຼະ. ເຮົາກໍ ແນວມັນແຫຼະ ຢູ່ບ້ານ ຄືບ້ານຢູ່ແບບນີ້ນະ ກໍມີແຕ່ຂໍເງິນພໍ່ແມ່ແລ້ວ ບໍ່ມີເງິນໃຊ້ເນາະ. ຢູ່ບ້ານກໍມີແຕ່ເຮັດວຽກ ເຮັດວຽກສວນນີ້ ວຽກນານີ້ແຫຼະ ເຮັດໄຮ່ເຮັດນາ. ຄືແບບຢູ່ປັດຈຸບັນນີ້ເຮົາກໍບໍ່ມີເງິນແລ້ວວ່າຊັ້ນຊະ ເຮົາບໍ່ໄດ້ໄປຫາທຳງານເນາະ ວ່າຊັ້ນເນາະ. ແມ່ນ. ກໍຂໍນຳພໍ່ນຳແມ່ໃຊ້ກ່ອນ ເຮັດວຽກເຮືອນວຽກຊານວ່າຊັ້ນຊະເນາະ ເຮັດໄຮ່ ຕັກນ້ຳ ໜຶ້ງເຂົ້າ ປະມານນັ້ນແຫຼະເນາະ ວຽກແຖວບ້ານ ວຽກປະຈຳ ວຽກປະຈຳເຮົາ. ແມ່ນແຫຼະ ຜູ້ຍິງກໍສ່ຳນັ້ນແຫຼະ ເຮັດວຽກນະ ຫຼາຍກວ່ານັ້ນກໍເຮັດບໍ່ໄດ້ແຫຼະ ຜູ້ຍິງແບບປະຈຳຄືຕັກນ້ຳໜຶ້ງເຂົ້າ ສ່ຳນັ້ນແຫຼະ. ຄັນບັດຊິໄປທຸກອີ່ຫຼີ ທຸກຕອນເອົາຜົວ. ແມ່ນນະ ເນາະ. ກໍໜ້າຈະແມ່ນຕິບໍ? ຢ້ານຢູ່ບໍ່? ຄັນເວລາຜົວຢ້ານບໍ່? ຢ້ານທຸກບໍ່? ຢ້ານແຫຼະເນາະ. ກໍແມ່ນ. ອຸ້ມລູກພ້ອມເນາະ. ແທ້ໃດ ທາງເຂດຊົນນະບົດນີ້ ເອົາຜົວນີ້ບໍ່ແມ່ນຕ້ອງເວົ້າເດີ ອັນນີ້ເປັນຕາອີ່ຕົນເຂົາເຈົ້າເດ້. ບາງຄົນຫັ້ນນະ ບາງຄົນນະ ຜົວດີກໍແລ້ວໄປ ແບບສະໜຸກໄປວ່າຊັ້ນຊະ. ຄັນຜົວຜູ້ມັນບໍ່ດີນີ້ ໂອ້ຍ ຫຍັງກໍບໍ່ຊ່ວຍເມຍ ເຫັນຫຼາຍຫັ້ນນະ. ເອົາເພື່ອນວ່າ ອັນນີ້ກໍບໍ່ແມ່ນເປັນໝົດທຸກຄົນດອກ ມັນກໍຄືຜູ້ດີຜູ້ບໍ່ດີຫັ້ນແຫຼະ. ກິນຢາບ້າຢາມ້າ. ຢ່າໄປເອົາເດີແບບນັ້ນນະ ຢ້ານຈະທຸກ. ທຸກອັນນີ້ມັນໄຄເນາະ ແບບເຮົາຍັງສູ້ຊົນໄປນຳກັນ ແບບຊ່ອຍກັນເຮັດຊ່ອຍກັນຫານະ. ທຸກຜົວກິນຢາມ້າ ຫາເງິນມາໄດ້ ຜົວກິນຜູ້ດຽວ ບັດເຮົາບັດຫາເງິນໄປຊື້ເຂົ້າສູ່ຜົວກິນນຳ ລ້ຽງລູກແດ່ ໂອ້ ຕາລູກຕົວແມ່ຍິງແບບນີ້. ເລືອກດີໆ ຊິເອົາຜົວນາງເອີຍ. ອັນນີ້ ຍັງນ້ອຍຢູ່. ເຮົາຍັງບໍ່ຮູ້ເນາະ. ບໍ່ ເລືອກດີໆ ຄັນຜູ້ໃດມາລົມກະ ນັ້ນແຫຼະ. ເຈີຜູ້ໃດແບບກິນຢາມ້າ ໂອ້ຍ ຢ່າໄປເອົາເດ້ ຢ່າໄປເອົາຂອງມັນ. ເບິ່ງຄັກແນ່ ຄອບຄົວເບື້ອງຫຼັງເຂົາເປັນໃດ ເຮັດຫຍັງ ເຂົາຊິລ້ຽງເຈົ້າກຸ້ມບໍ່? ຜູ້ມັນດີກະແລ້ວໄປ ເຈີໄປ. ກະຊິທຽບໃສ່ກະເບິ່ງກະບໍ່ດົນປານໃດດອກເຈົ້າ ປະມານປີສອງປີ ສາມປີກະເອົາຜົວແລ້ວ. ທຸກຫຼືຈົນກະບໍ່ຕິດອກ ຄວາມໝາຍວ່າຊ່ອຍກັນຫາເນາະ ຂໍແຕ່ແບບວ່າດີ. ແມ່ນ ຜູ້ມັນດີກະ ຫ້ວຍ ເມຍກະບໍ່ໄດ້ທຸກຫັ້ນແຫຼະວ່າຊັ້ນຊະ ເຮັດຫຍັງກະຊ່ອຍກັນເດ້. ທຸກນຳກັນແຄ່ນີ້ ຊ່ອຍກັນເຮັດກັນຫາ. ຂອງມັນສຸມາຍໄປຫາຖ່າຍຄລິບນະ ເຫັນມັນເຈີຜູ້ມັນທຸກຫັ້ນນະ ອີ່ຕົນເຂົາເຈົ້າແບບ ເຂົາເຈົ້າເອົາຜົວທີ່ວ່າຕິດຢາຫຍັງປະມານນີ້ນະ. ຂ້ອຍເຫັນກັບຕາແລ້ວ ອັນນີ້ແບບຜົວນັ້ນໄປຫາຂຸດຈິລໍມານະ ຂາຍແລ້ວຊື້ຢາມ້າກິນ. ເມຍນະໄດ້ລ້ຽງລູກນັ້ນ ຫາໜໍ່ໄມ້ນະມາຊື້ເຂົ້າກະປ໋ອງມາລ້ຽງລູກ ລູກສາມຄົນສີ່ຄົນນະ ຜົວຈັກຊິວ່າໃດ ໄດ້ເງິນມາໄປຊື້ຢາ ເມຍລະໄປຫາຂຸດນະ ຫາໜໍ່ໝອກໜໍ່ໄມ້ໄປຂາຍເພື່ອຊື້ເຂົ້າມາກິນແຕ່ລະມື້. ທ້ອງບັກໃຫຍ່ມານ ມາກໍໄປ ຍັງໄປຫາໜໍ່ໄມ້ໄປຂາຍ ຫາໜໍ່ໄມ້ໄປຂາຍ. ເຫັນບໍ່? ເຈົ້າກໍເຄີຍເຫັນບໍ່ແບບນັ້ນ? ເຄີຍເຫັນນະ ຢູ່ບ້ານນີ້ກໍມີ. ມີຢູ່ບ້ານນີ້ກໍແມ່ນບໍ່? ແມ່ນ. ບາງຄົນ. ມັນກໍເປັນບາງຄົນ. ຄັນສົມມຸດເຈີແບບນັ້ນນີ້ ເຈົ້າກໍຊິຢູ່ນຳໄດ້ບໍ່? ບໍ່ແລ້ວ ເຮົາຍັງບໍ່ມີທາງ ເຮົາກໍບໍ່ຮູ້ແຫຼະຕອນນີ້ເນາະ. ຂ້ອຍວ່າ ມັກກໍຢູ່ໄດ້ເນາະ. ມັກໄດ້ຈັ່ງໃດວະ? ສົມມຸດວ່າເຈີແບບນັ້ນເນາະ ຢ້ານຢູ່ບໍ່ໄດ້ດອກ. ແບບຄົນໄວລຸ້ນຊຸມື້ນີ້ຢ້ານຢູ່ບໍ່ໄດ້ແລ້ວ ປະໂລດແຫຼະ. ເຮົາແຮ່ງແບບວ່າເຮົາຕັ້ງແຕ່ອາຍຸ 14 ປີ ເຮົາໄປເຮັດວຽກ ເຮົາບໍ່ຄ່ອຍຢູ່ເຮືອນ ບໍ່ຄ່ອຍເຮັດວຽກເຮືອນນະ. ມັນກະເຕັກແລ້ວກໍ ບໍ່ ເຮັດວຽກເຮືອນມັນກໍບໍ່ເຖິງກັບວ່າຊິທຸກດອກ ຄະແນນວ່າມີຜູ້ຊ່ວຍ ມີຜົວຊ່ວຍຫາເງິນຫາຄຳ. ປະເພນີສ່ວນຫຼາຍແມ່ນອັນ ຄັນເອົາຜົວໄດ້ໄປຢູ່ເຮືອນຜົວເນາະ. ແມ່ນ. ບໍ່ ໄປຢູ່ເຮືອນຜົວກໍຄັນຜົວດີນັ້ນບໍ່ໄດ້ທຸກເດ້ ມັນຂຶ້ນກັບຜົວໃດ ເນາະ. ແມ່ນແທ້. ສົມມຸດວ່າແມ່ຍ່າເຂົາຊິໃຊ້ນີ້ ຜົວເຂົາຮ້າຍນີ້ກັບລູກເຂົາຮ້າຍນີ້ ເຂົາກໍຢ່າໂລດໃດ ແມ່ຍ່າເຂົາກໍຢ້ານລູກຄືກັນ. ຄັນຜົວບໍ່ດີແລ້ວ ເຈົ້ານີ້ເຂົາເອີ້ນວ່າຫົວດຽວກະທຽມລີບໂລດໃດ. ແມ່ນ. ເອົາ ເຈົ້າບໍ່ມີພີ່ນ້ອງເຈົ້າ. ສົມມຸດວ່າຂຶ້ນກັບຜົວເລີຍນະ ບໍ່ກ່ຽວເລີຍກັບແມ່ຍ່າສັ່ງ. ລາວຜົວລາວໄປເຮັດວຽກ ລາວກໍມີເຮືອນ ເຮືອນລາວນີ້ນະ ລາວມີຜົວແລ້ວ. ໂດນລະເຮືອນກໍ່ໃໝ່ນີ້ບໍ? ມັນຂຶ້ນກັບຜົວນະ ບໍ່ກ່ຽວເລີຍວ່າຊິທຸກຫຼືຍາກ ຜົວພາສະໜຸກ ພາສະບາຍ ພາຫາເງິນຫາຄຳ ມັນກໍສະບາຍ. ຜົວລາວ ໂອ້ຍ ບໍ່ໄດ້ສົນ ເມຍຢູ່ເຮືອນໄປ ກູໄປຫາເລາະຫຼິ້ນເສີຍກໍໂຢ ເມຍກໍທຸກແລ້ວ ຢູ່ເຮືອນໄປຫຼິ້ນກໍບໍ່ໄດ້ແລ້ວ ຢູ່ເຮືອນເຂົາເດ້. ແທ້ໃດ. ແທ້. ອັນນີ້ເວົ້າເລື່ອງອະນາຄົດ ເວົ້າໃຫ້ຟັງຊື່ໆ ເວົ້າລົມກັນເນາະ. ເນາະ. ຮອດໃສແລ້ວພີ່ນ້ອງ ຢູ່ບ້ານເຮົາຍັງຢູ່ນີ້ ບາງທີຊິໄປເລາະຫຼິ້ນຢູ່ເຮືອນເພິ່ນ ບາງທີກໍຍັງບໍ່ໄດ້ໄປພີ່ນ້ອງເອີຍ. ແຖວບ້ານນີ້ກໍມີໝູ່ຫຼາຍຢູ່ບໍ່? ເຈົ້າກໍໝູ່ຜູ້ຍິງຫຍັງນີ້? ເອົາຜົວໝົດແລ້ວ. ເອົາຜົວໝົດແລ້ວ. ແມ່ນ. ໝູ່ເຈົ້ານະເອົາຜົວໝົດແລ້ວ. ເຫຼືອແຕ່ເຮົາຜູ້ດຽວ. ກໍມີຢູ່ແບບຜູ້ຍິງ ແຕ່ວ່າເຮົາບໍ່ຮູ້ຈັກເຂົາເນາະ. ແມ່ນ. ເຮົາບໍ່ຄ່ອຍລຶ້ງກັນນະ. ໄວເນາະເຈົ້າ. ອອກແຕ່ບ້ານຕັ້ງແຕ່ຍັງນ້ອຍເດ້ ແບບ ເຮົາ ບໍ່ຄ່ອຍສະໜິດກັບໃຜປານນີ້ເນາະ. ແມ່ນໆ. ຮູ້ຈັກຢູ່ ແຕ່ແບບບໍ່ຄ່ອຍສະໜິດກັບໃຜ. ບໍ່ສະໜິດ ເຮົາກໍບໍ່ກ້າຫຼິ້ນນຳເຂົາ. ມີແຕ່ແບບວ່າສະໜິດກັນຕັ້ງແຕ່ຕອນເຮົາໄປ ກໍຄືມາພັດເຂົາເອົາຜົວໝົດແລ້ວ. ທີ່ສະໜິດກັນຕັ້ງແຕ່ຍັງນ້ອຍ ແມ່ນບໍ່? ແມ່ນ. ເວົ້າເລື່ອງຮູ້ຈັກ ຮູ້ຈັກກັນໝົດທຸກຄົນນັ້ນແຫຼະ ໃນບ້ານມັນແຄບເນາະ. ຮູ້ຈັກ ແຕ່ວ່າບໍ່ຄ່ອຍສະໜິດ. ແບບຄືເຮົາຮູ້ຈັກກັບໝູ່ສະໜິດຫັ້ນນະ. ມື້ນີ້ຫາກໍມາແຕ່ຫາໜໍ່ໄມ້ບໍ່ ຫຼືຈັ່ງໃດນີ້? ອັນນະ ບໍ່ ຢູ່ເຮືອນມື້ນີ້. ແບບມານັ່ງຫຼິ້ນນຳພີ່ນ້ອງບໍ່ນີ້? ແມ່ນ ນ້າບ່າວ ເຮືອນນ້າບ່າວ. ມານັ່ງຫຼິ້ນນຳລາວ ແລ້ວກໍພໍດີປອກໜໍ່ໄມ້ຊ່ອຍລາວ ວ່າຊັ້ນນະ ແມ່ນບໍ່? ແມ່ນ. ທີ່ຂ້ອຍກາຍມາແວ່ຢູ່ນຳເລີຍນະ. ເລື່ອງລາວພີ່ນ້ອງເອີຍ ເລື່ອງລາວຂອງນ້ອງນາງວ່າຊັ້ນນະ ເລົ່າກໍສູ່ກັນຟັງເລີຍບາດນີ້ ຍາວໜ້ອຍໜຶ່ງ. ເລື່ອງລາວຂອງນ້ອງນາງບໍ່ໄດ້ມີຫຼາຍ. ແຕ່ວ່າເຮົາມາເລົ່າເລື່ອງ ເວົ້າໄປເລື້ອຍ ຫຼາຍກໍ ກໍຊິຊ່ຳນີ້ແຫຼະພີ່ນ້ອງເອີຍ ໄວ້ໂອກາດໜ້າອີກໄວ້ບັດນີ້ ໂອກາດໜ້າຈຶ່ງຊິມາແວ່ຫຼິ້ນນຳອີກ ຄັນເພິ່ນຍັງບໍ່ໄດ້ໄປທຳງານຢູ່ວຽງເນາະ. ຄັນເບິ່ງກໍຄືຊິດົນຢູ່ ຄັນຍັງບໍ່ໄດ້ໄປ ບາງທີມື້ໜ້າຊິມາແວ່ຫຼິ້ນນຳອີກ ນ້ອງນາງ. ກໍຍັງບໍ່ຮູ້ແຫຼະນີ້ ບາງທີມີວຽກກໍໄປເລີຍ. ມີວຽກກໍໄປເລີຍ. ເອື້ອຍເຮົາໃຫ້ໂທຢູ່ແຕ່ຫັ້ນ. ໂທຢູ່ເນາະ ໃຫ້ໄປເນາະ. ແມ່ນ ໃຫ້ໄປເຮັດວຽກ. ອໍ ແຕ່ວ່າເຮົາຍັງບໍ່ທັນໄປ. ໂດຍໆ ໂອເຄ ຈັ່ງຊັ້ນລະທ່ານຜູ້ຊົມເອີຍ ຖ້າໃຜເຂົ້າຊົມຄລິບນີ້ກໍ ໂດຍ ຝາກ ສະບາຍດີເດີ ກົດຕິດຕາມ ກົດໄລ ກົດແຊໃຫ້ເດີທ່ານຜູ້ຊົມເດີ. ຈັ່ງຊັ້ນລະພີ່ນ້ອງເອີຍ.